ພຸ້ນ ປາດໂທ້ ນີ້ ເຮົາຊິໄດ້ຍົກອອກໄປໄວ້ທາງເຂດນັ້ນກ່ອນ ອັນນີ້ມັນຖືກນ້ຳແຮງໂພດນີ້ ຖືກນ້ຳໃສ່ຂາພີ່ນ້ອງເອີຍເນາະ. ຕິນຢັນເລີຍ ໂອ້ຍ ຂີ້ຄ້ານເນາະ ເຮົາຊິມັກເນາະ. ອ້າຍຍຶດເອົາໂທລະສັບໄວ້ແລ້ວນີ້ ຄັນວ່າເບິ່ງ ຄັນວ່າມັນ ອ້າຍກໍຊິເອົາໃຫ້ຄືນໂທລະສັບນີ້ ຖ້າບໍ່ມັນແລ້ວກໍໃຫ້ຄູນນີ້. ແລ້ວ ແລ້ວ ເອົາຂອງເຮົາແລ້ວ ຂອງເພິ່ນບໍ່ແລ້ວດອກ ເຈົ້າກໍບໍ່ໄດ້. ອ້າຍຄູນ ອ້າຍຄູນ ອ້າຍຄູນຄົນເກັ່ງໄປຊ່ວຍອັນເອື້ອຍນົກໄດ້ໄປ ອັນນັ້ນໄມ້ອັນນັ້ນຊື້ຜູ້ໜຶ່ງ ເຮົາກໍຊິໄດ້ຂົນໄປປະພຸ້ນໄປເດີ. ເຈົ້າໄຟແລ້ວຍັງເຈົ້າກັບແມ່ເຖົ້າອັນ ເອົາໄປຢ້ານ ວັນນັ້ນເຮັດເອງເອົາເດີ ອ້າຍຄູນເດີ ໄປຊ່ວຍນັ້ນເດີ. ເກັ່ງໆ ອ້າຍຄູນ ເກັ່ງໆ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ໂອ້ ຜູ້ບ່າວນ້ອງນະ ອີສົງນະ ອ້າຍຍຶດໂທລະສັບມາໄວ້ແລ້ວ ມັນຂີ້ຄ້ານ ມັນເອົາໄປຫຼິ້ນພຸ້ນ ໄປນອນຫຼິ້ນລະລະ. ສະເດ ບໍ່ມັກເລີຍນະ. ມື້ຄືນນີ້ບໍ່ແມ່ນໄປຫຼິ້ນນຳນ້ອງເດິກບໍ່? ກະຫາກຫຼິ້ນຢູ່ຕາງນອກ ບໍ່ລອດ. ນີ້ ບໍ່ລອດ ໄປຫຼິ້ນຊິມື້ຊິບໍ່ລອດ. ນີ້ ແລ້ວສະເດ ບໍ່ເຂົ້າໄປລົມນຳນ້ອງເດ້? ລົມນ້ອງ ມື້ສະເດກໍມື້ນັ້ນນ້ອງເອົາຕີນຢັນເດ້. ມັນເຮັດສະເດ? ມັນມອຍເຮັດສະເດ? ເຂົາມອຍແລ້ວ ເຂົານອນຍຸງແດ່ເນາະ ກໍບໍ່ໄດ້ເຂົານີ້ ຕີນຢັນເລີຍ. ໂອ້ຍ ຂີ້ຄ້ານເນາະ ເຮົາຊິມັກເນາະ. ອ້າຍຍຶດເອົາໂທລະສັບໄວ້ແລ້ວນີ້ ຄັນວ່າເບິ່ງ ຄັນວ່າມັນ ອ້າຍກໍຊິເອົາໃຫ້ຄືນໂທລະສັບນີ້ ຖ້າບໍ່ມັນແລ້ວກໍເອົາໄວ້ເນາະ. ອັນນັ້ນໆເດີ. ໂອ້ ຊ່ວຍໄອ້ນົກແລ້ວລະເນີ. ນີ້ພີ່ນ້ອງເອີຍເນາະ ນີ້ທາງສາວນົກເພິ່ນກໍອະນາໄມ. ໂອ້ຍ ນົກກະແຕແວັດຫວາ. ອ້າຍຄູນເພິ່ນເຮັດອັນນັ້ນໃຫ້ລຽບຮ້ອຍນີ້ ອັນນີ້ອະນາໄມ ອະນາໄມໝົດເດີພໍ່. ຕໍ່ໄປແລ້ວບັດເຂົາມາຈັດງານແລ້ວ ເຂົາຊິຂຶ້ນມາເຮັດອັນພວກຄວັນຢູ່ນີ້ເດ້ ຄວັນນີ້. ພໍຫຼັງຈາກໄກ່ເຂົ້າລົກແລ້ວ ເຮົາກໍຊິໄດ້ລ້າງດີໆນີ້ນະ. ແລ້ວເບ້ຍໄມ້ທີ່ເຮົາຈະເອົາໄວ້ນີ້ ເອົາໄວ້ແຄ່ນີ້ແຫຼະ. ຢັນ ອອກແລ້ວກໍຢັນຈູດຢັນໄມ້ເຮືອນ. ແນ່ ຂີ້ເຫີນະນ້ອງເອີຍ ພາກັນຂຽນໄປໄວ້ພຸ້ນນະ ໄວ້ພຸ້ນເລີຍ ຖິ້ມບ່ອນພຸ້ນເລີຍ. ນີ້ ເປັນແກັດເປັນແກັດນີ້ນະ ນ້ອງກະຖ່າຍຄລິບມັນໄປ. ຕື່ມຈັກໜ້ອຍແດ່ ສຳຄັນລະ ຮີບດ່ວນນະນ້ອງ ຮີບດ່ວນລະ ເອົາອະນາໄມຕອນນັ້ນຫັ້ນ ອ້າຍຊິເອົາເບ້ຍມາໄວ້ແລ້ວເດ້. ໄມ້ໂຕນີ້ນະ ພາກັນດຶງໄປ ໄປກາຍມັນກໍໄດ້ ໄປກາຍແລ້ວເຮົາຈະໄດ້ເຮັດອີງໆໆມານະ. ໂອ້ ຂອບໃຈເດີສາວຕິກເດີ. ສາວຕິກນີ້ສຸດຍອດເລີຍພີ່ນ້ອງ ດຸໝັ່ນຂະໜາດອັນນີ້ນະ. ອັນນີ້ນ້ອງ ອັນນີ້ແມ່ນອັນເຄືອຫຍັງເກາະ? ຕັດອອກໃຫ້ອ້າຍເດ້ ຕັດອອກຢູ່ລຸ່ມແລ້ວດຶງໃຫ້ອ້າຍເດ້. ລະກຶກາດ ບໍ່ແມ່ນເນາະ ບໍ່ແມ່ນ ທຸວະ. ແມ່ນແຫຼະ ໄດ້ຍິນອີຈອມຈຸອັນນັ້ນເວົ້າຕອນນັ້ນນະ ວະ ໂພະລະແມ່ນ ມັນເປັນໝາກຫັ້ນ ໝາກກວດ ກຸງກວດນັ້ນເນາະ. ອ້າວ ໂພະນີ້ເປັນພາສາລາວເທິງເດ້ພີ່ນ້ອງເອີຍ. ພີ່ນ້ອງເນາະ ເອົາ ບັດນັ້ນກໍຊິໄປເບິ່ງພຸ້ນຕໍ່ພີ່ນ້ອງເອີຍເນາະ. ໄປເດີ ອັນນີ້ມອບໃຫ້ສາວນົກ ພາກັນເຮັດ ອັນບຸນຫຼອດຢູ່ນຳອ້າຍກີແກ້ວນະ. ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ. ໂອ້ໂທ້ ໃກ້ຈະສຳເລັດແລ້ວ ສຸດຍອດເລີຍ ບ່ອນກາເບຍເຮົາ ກາເບຍໝາກມ່ວງເຮົາ ຮຽບຮ້ອຍ ຍຶດມາແລ້ວ. ໂອ້ ບໍ່ໄດ້ ນອນລີຊື່ໆ. ເອົາໄວ້ໃນໂທລະສັບ ເອົາແມ່ຖົງ ເອົາໄວ້ນີ້ ບ້ານນອກຈະໄວ້ໃນເຮືອນເອົາເນາະ. ບໍ່ໄປ ໄປລີ້ນອນຊື່ໆ ບໍ່ໄດ້. ເວົ້ານີ້ບໍ່ປາກເດ້ ຊຶງລຶງຢູ່ຄົນນີ້ນະ ວອດຍອມເລີຍ. ບໍ່ປາກເລີຍນີ້. ເອີ ຄົນບໍ່ປາກ ບໍ່ປາກກະຢ່າ ບໍ່ປາກເຮົາກະບໍ່ສົນໃຈ. ນ້ອງບອກແລ້ວເດ້ ເຈົ້າຊິໜີໄປໃສ ເຈົ້າຊິໜີໄປບ້ານນາແວ່ນນະ ເຂົາບໍ່ຮັບເຈົ້າແລ້ວ. ເຈົ້າເປັນຄົນບໍ່ມີເອກະສານ ເຈົ້າເປັນຄົນບໍ່ມີສຳມະໂນຄົວ ໄປນີ້ເຂົາຈັບຫົວເຈົ້າຊະແຫຼະ ວ່າຈັ່ງຊີ້ຊະ. ໄອ້ນູນ ໄອ້ນູນ ຢ່າໄປຊວນມັນໄປອັນທາງໄປນາແວ່ນເດີ ມັນຊິໜີແລ້ວຕົ້ນຊາດມັນ. ບອກແລ້ວ ຄຳນ້ອຍນະ ບໍ່ຕ້ອງໃຫ້ມັນຂຶ້ນໄປນອນຫຼິ້ນວ່າ ເຮືອນເຂົາ. ຄັນມັນນູນຈະໄປຮອດ ໂອ້ ເອີຍ ຈຸນີ້ທາງທ່ຽວໄປຂີ່ເຂົາຊື່ເນາະ ໄອ້ນູນເນາະ. ເອີ ປາດ ໄອ້ຄູນກໍສຳເລັດແລ້ວ ຊ່ວຍນາງຕິກສຳເລັດແລ້ວ. ສະເໝີ ເອົາໄປ ໄປ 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 ເອົາລະ ເອົາລະ ເຮົາຊິເລົ່າ ມັນຊິໜຶ່ງ ກະເລົ່າ ກະເລົ່ານີ້ ຄືໄກອັນນີ້ແຫຼະ ຄືຊິເລົ່ານະ. ໂອ້ ໄອ້ຄູນນີ້ມັນໄດ໋ ມື້ນີ້ໄອ້ຄູນນີ້. ແລ້ວ ແລ້ວ ຂອງເຮົາແລ້ວ ຂອງເພິ່ນບໍ່ແລ້ວດອກ ເຈົ້າກໍບໍ່ໄດ້. ເອີ ໄອ້ຄູນ ໄອ້ຄູນ ໄອ້ຄູນຄົນເກັ່ງ ໄປຊ່ວຍອັນເອື້ອຍນົກໄດ້ໄປ ອະນາໄມອັນນັ້ນຊື່ຜູ້ໜຶ່ງ ເຮົາກໍຊິໄດ້ຂົນໄປປະພຸ້ນໄປເດີ. ເອີ ເອີ ເຈົ້າໄຟແລ້ວຍັງເຈົ້າກັບແມ່ເຖົ້າ ເອົາໄປຢ້ານ. ເອີ ບັດນັ້ນເຮັດເອງເອົາເດີ ໄອ້ຄູນເດີ ໄປຊ່ວຍນັ້ນເດີ. ເອີ ເກັ່ງໆ ໄອ້ຄູນ ເກັ່ງໆ. ປ້າ ພີ່ນ້ອງ ເປັນຕາຢ້ານ ແມ່ນຄວາມຈິງ ສາວລີມາເວົ້າແທ້ນີ້. ສົມພໍນີ້ ສາວລີວ່າອັນແມ່ເຖົ້າແພດອັນອອກປະຈຳເດືອນ ແທ້ຈິງແມ່ນໄອ້ຄູນໄປຂົ່ມຂືນ. ອ້າວ ອ້າວ ອັນ ແລ້ວເວົ້າເມື່ອກີ້ນີ້ ຜູ້ໃດໄປກຸມ? ອັນນີ້ໄປກຸມ? ບໍ່ ນ້ອງບໍ່ໄດ້ເຮັດ ນະ. ເມຍມັນມາເວົ້າ. ເອົ້າ ມັນມາເຂົ້າແລ້ວບໍ່ມາ ມິດຈີລີຫັ້ນ. ບໍ່ແມ່ນຕິ? ບໍ່ ນ້ອງບໍ່ໄດ້ເຮັດ ນ້ອງນອນນີ້ໂທລະສັບ ເບິ່ງໂທລະສັບ ມາອີ່ຫຼີ ນະ. ແລ້ວດຽວນີ້ອັນ ອໍ ໂຕຄິດວ່າໄອ້ຄູນບໍ່ແມ່ນເນາະ. ແມ່ນ. ແລ້ວດຽວນີ້ອັນ ນາງລີບອກວ່າອັນ ວ່າໄອ້ໄລໄປນອນນຳອັນແມ່ເຖົ້າແພດ ບໍ່ວ່າຕິ? ເບິ່ງອັນນ່າ ນ້ອງນອນເທິງນີ້ ນ້ອງລິບໂທລະສັບຢູ່ເທິງ. ແລ້ວວ່າດຽວນີ້ອັນເລືອດຂອງອັນນັ້ນອອກ ເອົາບໍ່ໄດ້ເດ້ນ້ອງ ເຮັດສາຍສາຍໄວ້ໄດ້ ຜິດກົດໝາຍໄດ໋. ນ້ອງບໍ່ໄດ້ເຮັດ. ແລ້ວວ່າໄປຕັກເຂົ້າ ໄປໝາກເຂົ້າລະ ເສຍເລີຍ ຈົນໝາເອົາມືຕົບຫູລາວ. ເອີ ແຕ່ວ່າມື້ຄືນແມ່ນແທ້ ອັນໄດ້ຍິນອັນເຄີຍນີ້ໄປນັ່ງຫຼິ້ນນຳແມ່ເຖົ້າແພດ ໄປອັນນັ້ນແທ້. ແມ່ເຖົ້າ ໃຫ້ນ້ອງຕາຍກໍໄດ້. ຕາຍ ຕາຍ. ນ້ອງບໍ່ໄດ້ເຮັດແທ້ນີ້. ປາ ບໍ່ວ່າ ໂອ້ຍ ບໍ່ແມ່ນແນວ. ປາ ຕົບຫູລາວ ລາວ. ເຈົ້າ ມື້ຄືນນີ້ແມ່ນແທ້ ມັນເຄີຍໄລ່ນີ້ໄປໝາກເຂົ້າ ແລ້ວໄປນັ້ນທ່າດົນ. ປາ ບໍ່ແມ່ນ ຄິດວ່າແມ່ນໄອ້ຄູນ ແທ້ຈິງອັນ ສາວລີວ່າມັນເຄີຍໄລ່ນີ້. ເອີ ເຄີຍໄລ່. ແລ້ວເບິ່ງ ອ້າຍເບິ່ງຍານເປັນຈັ່ງໃດ ກະຊິແມ່ນແທ້ບໍ່? ບໍ່ແມ່ນຕິ? ບໍ່ແມ່ນດອກ. ບໍ່ແມ່ນ. ແລ້ວອີ່ຫຼີວ່າຕົວະຊື່? ບໍ່ຕົວະ ມັນໄປຢູ່ແທ້ ມັນຢູ່ແທ້. ເຈົ້າບໍ່ໄດ້ເຮັດບໍ່? ຢູ່ແທ້ ມັນຢູ່ ມັນບໍ່ເຮັດ. ໂອ້ ແນ່ ໃຫ້ເຊື່ອໝັ້ນ ເພາະວ່າຜູ້ນີ້ລະຮູ້ເດີ ສ່ວນນ້ອງໄປຢູ່ ເຈົ້າບໍ່ໄດ້ເຮັດ. ແລ້ວ ສຸຂະພາບເຂົາ ບາງເທື່ອເຂົາສຸຂະພາບດີກໍຍັງມີເດ້ ຊ່ຳນີ້ນະ. ຍັງມີກໍ ມີ. ໂອ້ ແນ່ ເຫັນບໍ່ ອ້າຍ ສາວລີຊິຈັດການນ້ອງອີກແລ້ວ ດຽວນີ້ອ້າຍວ່າແນ່ນ້ອງ. ບໍ່ແມ່ນ ນັ້ນແຫຼະ ອ້າຍວ່ານະ. ເອີ ຈະໄປຢູ່ຫຍັງ ເຮືອນເຈົ້າກໍມີ ເຈົ້າຈະໄປນັ່ງຫຍັງຢູ່ຫັ້ນ. ແລ້ວເຂົາເອົາເລື່ອງຕົວເອງນະ ງ່າຍ. ແນ່ ເຫັນບໍ່ ເຂົາເອົາເລື່ອງເດ້ນີ້ນະ. ເຂົາຟັງກັບຜູ້ຍິງໄດ໋. ໂອ້ ຜູ້ຊາຍເຂົາບໍ່ຟັງໄດ໋. ແມ່ນ ແມ່ນ. ຂ້ອຍເວົ້າເຂົາກໍບໍ່ຟັງເດ້. ເອີ ຄິດວ່າແມ່ນອ້າຍຄູນ ບໍ່ແມ່ນເນາະ. ບໍ່ແມ່ນ. ສົມມຸດຂ້ອຍເວົ້າ ອ້າວ ເຂົາກໍບໍ່ເຊື່ອແມ່ນບໍ່? ແລ້ວລາວກໍຢູ່ຫັ້ນຈິງໆ. ແລ້ວຕອນນີ້ອັນແມ່ເຖົ້າແພດອັນເລືອດອອກແທ້ບໍ່? ບໍ່ ບໍ່ຮູ້ແລ້ວ. ແຕ່ ເອີ ຮູ້ລອງເອີຍ ເພິ່ນເວົ້າ. ອັນນ້ອງນົກ ແມ່ເຖົ້າແພດບໍ່ເປັນຫຍັງຕິ? ນີ້ ນີ້ຫາຄວາມກ່າວຫາຂອງນາງລີ. ແຕ່ໃຫ້ນ້ອງເປັນສະຕິລະວັງອັນນີ້ແຫຼະ. ມັນຈ້ຳນີ້ ມັນວ່ານ້ອງເຮັດແທ້ເດ້ຫັ້ນນະ. ນີ້ແມ່ນຢູ່ ແຖວ ກິນຫົວເຈົ້ານີ້ ມັນໄປ ແຖວກໍຮູ້ວ່າບໍ່ເຮັດແລ້ວ. ອັນນີ້ແຫຼະອ້າຍວ່າເປັນບົດຮຽນນ້ອງເອີຍ. ມັນກໍຍັງວ່າມັນປ່ອຍເຈົ້າໃຫ້ເຈົ້າບາບກິນຫົວ ວ່າ ນີ້. ບາດນີ້ມັນຊິຈຳໃສ່ໃນໃຈວ່ານ້ອງໄປຫຼິ້ນແມ່ເຖົ້າແພດອີກແລ້ວ ບາດນີ້ເສັດ. ເຮັດເອງໄປຢູ່ຫັ້ນເດ້. ໜຶ່ງ ອີຕິກ ສອງ ຜູ້ຍາຜູ້ຍິງນະ ທຸກຄົນນະ ນ້ອງບໍ່ຕ້ອງໄປ ຄັນໄປກໍຕ້ອງໄປນັ່ງນຳໝູ່ຄະນະ ຢ່າສະເພດສອງຕໍ່ສອງແບບນັ້ນ ເຫັນບໍ່? ມັນຫາເລື່ອງໃສ່ນ້ອງ ມັນກໍ ເຮົາບໍ່ຟັງຢູ່ແລ້ວ ແຕ່ມັນຄິດຢູ່ໃນໃຈວ່າມັນ ໂອ້ ມັນແມ່ນຄວາມຈິງເດ້ ນີ້ນ້ອງເອີຍ ປາໂທ້ ຍຸງຂະໜາດບາດນີ້. ແຕ່ຈິງມັນກໍຄິດວ່າຕົວເອງໄປຢູ່ຫັ້ນດົນເນາະ ມາເຂົ້າແລ້ວບໍ່ມາ ຕົວເອງເອົາໝໍໄປປະຫັ້ນ ແຕ່ກີ້ຕົວເອງບໍ່ເຮັດຢູ່ ໄປຢູ່ຫັ້ນ ອ້າວ ມັນຫາເລື່ອງກໍໄດ້. ນັ້ນແຫຼະ ມັນຫາເລື່ອງແລ້ວດຽວນີ້ນະ. ຟັງກົດໝາຍ ຟັງຄວາມຜູ້ຍິງໄດ້. ຄັນມັນໄປຟ້ອງນີ້ກໍມີເລື່ອງອີກແຫຼະນີ້ເນາະ. ແຕ່ອ້າຍກໍຟັງເຫດແລະຜົນ ແຕ່ວ່າອັນນີ້ແຫຼະ ແຕ່ວ່າອ້າຍເປັນຫ່ວງ ເພາະວ່າດຽວນີ້ລາວຄິດອີກແລ້ວ ລາວຄິດໄດ໋ ບໍ່ຕ່າງຫຍັງກັບອັນອີຕິກເນາະ ນູນເນາະ ຫາວ່ານ້ອງໄປຫຼິ້ນສາວເນາະ ຕອນນີ້ແທ້ຈິງລາວບໍ່ຫຼິ້ນ ແລ້ວລາວກໍຈົນຄຽດວ່າບໍ່ເອົາຜົວ ກໍຍ້ອນວ່າຜົວໄປຫຼິ້ນຮອດດຽວນີ້ໄດ໋ ເຫັນບໍ່? ເລື່ອງກິນເຫຼົ້ານີ້ ຕອນນັ້ນລະປານຸ່ນນີ້ເລື່ອງກິນເຫຼົ້າ ມັນກິນແທ້ ໄປທ່ຽວກິນແຕ່ເຫຼົ້າ ສາວມັນກໍບໍ່ຫຼິ້ນ ແຕ່ເລື່ອງມັນບໍ່ມາເບິ່ງເມຍ ແຕ່ຈິງກໍບໍ່ເບິ່ງແທ້. ອັນນັ້ນກໍເປັນຊ່ວງທີ່ຕິດເຫຼົ້າເນາະ ໄອ້ນຸ່ນເນາະ. ມັນກຳລັງແບບວ່າຂຶ້ນມາໃໝ່ ມັນຢາກລຸກໄປ ປ້າຢະ ເຮົາລົມກັນຊະ ແນວໃດກໍຊ່ວຍໃຫ້ໄອ້ນຸ່ນເນຍ ອັນຢູ່ກັບລູກກັບເມຍນ້ອງ ແນວໃດກໍຢ່າ ອ້າຍຈະຫາທາງຊ່ວຍໃຫ້ນ້ອງອັນກັບຕິກມັກກັນໄດ້ບໍ່? ບໍ່ ຄັນຜູ້ຍິງຄືນນີ້ ຄືນເນາະ. ຜູ້ຍິງວ່າມັກເອົາ ບໍ່ມັກບໍ່ຄື. ໂອ້ ໂອເຄເດີ ຊັ້ນອ້າຍຈະຈັດການນາງຕິກເດີ ລົມໃຫ້ມັນເຂົ້າໃຈ ເພາະດຽວນີ້ຫັ້ນນ້ອງປ່ຽນແປງແລ້ວ ນ້ອງດຸໝັ່ນແລ້ວເດ້ ສາວຕິກລາວ ເຫັນບໍ່? ແຕ່ກີ້ເກຕີລະມັກບັກຊົງ ບັກຊົງຂີ້ຄ້ານມັນບໍ່ເອົາບັດນີ້ນະ ບັກຊົງຂີ້ຄ້ານ ບັກຊົງໄປບໍ່ບອກບໍ່ລາເລີຍ ກິນເຫຼົ້ານີ້ມັນບໍ່ມັກ. ແຕ່ນີ້ຄັນ ໂອ້ ອ້າຍຊິລົມ ແຕ່ວ່າໃນໃດເຮົາກໍຮູ້ແລ້ວ ບ່າວນຸ່ນຢາກໄດ້ພີ່ນ້ອງເອີຍ. ນີ້ເຫັນບໍ່ນ້ອງ ນີ້ ລາວກໍໝັ້ນກໍເດັ່ນ ເຫັນບໍ່ ລູກກໍຜູ້ໃຫຍ່ແລ້ວ ເຮືອນເຮົາກໍງາມແລ້ວ. ນີ້ແຫຼະຄູ່ຂອງຜູ້ນ້ອງລະ ສາທຸເດີ. ຄັນອ້າຍ ຄັນມີແນວເຮັດໃຫ້ອັນເຂົາເຈົ້າມັກກັບຄືນກັນແລ້ວ ຈະມີຂອງຂວັນໃຫ້ເດີ. ແຕ່ເປັນການສ້າງກຸສົນເດ້ອ້າຍ ສ້າງກຸສົນເດ້ໂຕນີ້ນະ. ຊ່ວຍ ໂອ້ຍ ຕາຍໆ ນາງລີເນາະ ຫາເລື່ອງອີກແລ້ວ. ເຈົ້າ ຄືວ່າຄັນສອງຜົວເມຍເຂົານີ້ຢູ່ນຳກັນ ກໍເປັນບຸນເດ້ອ້າຍ ເຮັດ ຄັນອ້າຍມີທີ່ທາງເຮັດໄດ້ແລ້ວກໍອ້າຍໄດ້ບຸນຊື່ໆ ຊ່ວຍຄົນເອົາບຸນແຫຼະແນວນີ້ນະ. ແລ້ວມື້ອື່ນນີ້ອ້າຍຊິໄປແທ້ ໄປເປະນີ້ນະ? ໄປນີ້ ນີ້ ໄປສົ່ງ ໄປນູ່ນ ອັນນູ່ນກັບສາມສີ່ຄົນເຮົາ ຜູ້ຊາຍ ມັນຄົນໄປໄວ. ປຸກມັນເດີກໍມື້ອື່ນ ປຸກມັນເດີ. ອໍ ຍັງບໍ່ທັນໄປ ຢາກໄດ້ເງິນກໍຊອກເງິນໃຫ້ ໄປເອົາໝາກນີ້. ຄັນນ້ອງຢາກໄດ້ເງິນກະຈະເອົາເງິນໃຫ້. ໄປເປຢູ່ຕູບເຂົ້າ ສະໜາມເຂົ້າຫັ້ນແຫຼະ. ຫາພໍ່ຫວານເອົາລົດຊິງມາ. ເຂົາມີລົດຊິງ ເຮົາຢືມກໍໄດ້ ເຮົາຂັບໄປປະກໍໄດ້. ບໍ່ໄດ້ ລົດຊິງຊື່ ເຮົາໄປຈອດ. ແລ້ວເວົ້າຕົວຈິງເນາະ. ລົດພໍ່ລົດແມ່ເຮົາເປມາກໍໄດ້. ແລ້ວໄປເອົາແຕ່ໂຕທີ່ມັນກຳລັງແມ່ນນະເນາະ. ກຳລັງແມ່ນ ກຳລັງແຕກ. ກຳລັງແຕກ. ມັນອອກແນວນີ້ເຮົາເປມາບໍ່ໄດ້. ບໍ່ໄດ້ ຫັກ ກາແມ່ນຍະໜ້ອຍໜຶ່ງ ແລ້ວກໍມາໄວ້. ເພາະມັນເຮົາໄປນີ້ ສົມມຸດເຮົາລຸກນີ້ໄປຮອດພຸ້ນລະ ເອີຍ ເຮົາໄປ 9 ໂມງ ຮອດພຸ້ນກໍ 10 ໂມງໄປ. ໄປເປ 1 ໂມງເຮົາກໍມາຮອດນີ້ແຫຼະ. ເຮັດຄືສອງຄົນ ບາດໜຶ່ງມາກິນເຂົ້າສວຍ ຈ້ຳຄືປັບ ໄປເຮົາບໍ່ໄດ້ເຮັດແລ້ວ. ເພາະມັນໃກ້ເດ້ເນາະ ນ້ອງເນາະ. ໄກລະ. ເອົາເຂົ້າໄປນຳ. ໄປກໍໄດ້. ໂອ້ ວ່າໄປ ເອົາ ໂອ້ ເອົາເຂົ້າໄປ ໂອ້. ໄປແຕ່ເຊົ້າຈົນຮອດແລງ ຄ່ຳມາແລ້ວນີ້ມາ. ແມ່ນໆ. ໄປຂຶ້ນພູ ເນາະ ເມື່ອຍ ໂອ້ ເຮົາຕ້ອງ ແມ່ນແຕ່ຄົນໄຫວ້ຈັບ ຂ້ອຍຈະເບິ່ງ ມີແມ່ ມີເບີຫານບໍ່ຕາມຫ້ວຍເນາະ ໂຍເນາະ ເພິ່ນໄປຊາ ກູຈະເອົາອັນນັ້ນຈຸ່ມນ້ຳຕີກົ້ນຂີ້. ຄັນອີກເດ້ ເກົາແມ່ຕື່ນເລີຍແຫຼະ ນັ້ນ. ໄປ ເອົາໄປເກັບ ເກັບ. ເອົາຕົວມັນກຳລັງແຕກ ກຳລັງແຕກ ມັນແມ່ນ. ມື້ອື່ນນີ້ພໍ່ຊຽງທອງຊິມາ ແລ້ວ ແລ້ວອັນນີ້ເອົາໄວ້ນີ້ກໍໄດ້ບໍ່? ບໍ່ ມັນຮົ່ມ ມັນບໍ່ຖືກແດດ. ເອົາໄວ້ນີ້ ນີ້ບ່ອນເຂົາອະນາໄມນີ້ ນີ້ເຂົາອີນົກອະນາໄມນະ. ແລ້ວອັນເຮົາເອົາຄຸ ເອົາອ່າງນ້ຳມາໃສ່ ເກັບມາໃສ່ເນາະ. ແມ່ນ ຫ້າມກັນໄປ. ຈະໄປຊື້ກໍໄດ້ ໄປ ເຂົາຊື້ໄປ ໃສ່ອ່າງດຳນະ. ໄປ ຈະໄປເຮັດໄປ ໄປເອົາ ເຈົ້າຄົນນັ້ນແຫຼະກໍໄດ້ ເຮົາເຮັດ. ບໍ່ ເຮົາໄດ້ໃສ່ສອງຄົນຫ້າມເດ້. ເຮົາໃສ່ອ່າງດຳ ເຮົາໃຫ້ກັນ. ໃຫ້ເດ້ ເຮົາເຮັດວຽກເປັນໝູ່ຄະນະ ແລ້ວຈຸດນີ້ລະເຮົາຈຶ່ງຄົ້ນນຳກັນ. ໂອ້ຍ ແມ່ເຖົ້າແພດມາແລ້ວພຸ້ນ. ມາແລ້ວ. ໂອ້ຍ ຕາຍ ຕາຍ ຜູ້ແຟນ ອັນເມຍນ້ອຍເນາະ ເມຍນ້ອຍອັນເຄີຍໄລ່ນີ້ ບໍ່ໄດ້ເລື່ອງແລ້ວ ນີ້ ວ່າເມຍນ້ອຍແທ້ວ່າ ຄືຈະໄດ້ໄປມັກແມ່ເຖົ້າແພດເຄີຍໄລ່ນີ້. ໂອ້ ຕາຍ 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 ຢ່າໄປເຕີມເດີບັດນີ້ເດີ. ເຮືອນກໍມີ ນັ່ງຢູ່ເຮືອນກໍຄື ຂ້ອຍກໍບໍ່ໄດ້ໄປຫຼິ້ນນຳ. ແນ່ ຫຼືວ່າ ຫຼັງຈາກແລ້ວວຽກໂຕນີ້ ເຮົາແບ່ງອັນນັ້ນບໍ່ ແບ່ງຄອບຄົວເຮືອນໃຜເຮືອນມັນໄດ້ບໍ່ ເພາະຕາໄຟກໍມີລະ. ແບບວ່າເຮັດແນວນີ້ເຮົາເບິ່ງມັນ ຄືວ່າເຮົາຕິດຕາມເບິ່ງ ຊິເຈີນີ້ຢາກກິນເຮືອນໃຜເຮືອນມັນ. ແມ່ນແຫຼະ ເຮັດຄົວໃຜຄົວມັນເລີຍບັດນີ້. ເນາະ ຕ່າງ ຕ່າງຫຼາຍ. ມັນແບບວ່າເຮົາເຮັດດຽວນີ້ນະ ຮອດຍາມກິນກໍໄດ້ກິນ ຜູ້ບໍ່ເຮັດກໍໄດ້ກິນ. ແລ້ວບັດນີ້ຢູ່ເຮືອນໃຜເຮືອນມັນນີ້ ຜູ້ໃດບໍ່ເຮັດກໍບໍ່ໄດ້ກິນໃດບາດນີ້. ເຂົ້າແບ່ງໄວ້ເຮືອນໃຜເຮືອນມັນ ຂອງຢູ່ຂອງກິນແບ່ງເຮືອນໃຜເຮືອນມັນ ແມ່ນແຫຼະ. ປາໂຕ ທາງນັ້ນກໍບຸກກັນຂະໜາດ ພີ່ນ້ອງເອີຍ. ອັນນີ້ເປັນບ່ອນທີ່ເຮົາຈະໄປເອົາອັນນີ້ໄປເພາະໄວ້. ນີ້ກໍມີຂວັນກຳລັງໃຈຫຼາຍອັນເຕີບແລ້ວເດ້ນີ້. ໄດ້ເທົ່າໃດຈັກອັນລະ ໜຶ່ງນີ້ ສອງນີ້ ອັນນີ້ໃຫ້ມັນໄດ້ສ່ຳນີ້ເດີ ມາມື້ອື່ນເດີ. ພໍແຕ່ແມ່ນໜ້ອຍໜຶ່ງ ພໍແຕ່ຍະໜ້ອຍໜຶ່ງກໍໄດ້ແລ້ວນະ ກໍວ່າມັນບໍ່ຕາຍຫັ້ນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອັນນີ້ແທ້ກໍເຮົາໄປສ່ຳນີ້ກໍໄດ້ ເຮົາບໍ່ໄດ້ເຄື່ອນທີ່ໄວ້ເນາະ ເຈັດອັນ. ອັນນີ້ແທ້ຢູ່ບ່ອນນີ້ ອອກແນວນັ້ນແຮງຕິ. ເກືອບໄປຢູ່ໃກ້ແທ້ ເອົານັ້ນໄປໄດ້ແລ້ວ ຫັກໝົດ. ນັ້ນແຫຼະ. ໂອ້ ເປຜູ້ລະ 10 ໂລ 10 ໂລນີ້ ມັນກໍໄດ້ຫຼາຍ. ເຕັມຜູ້ລະ 15 ໂລ 15 ໂລມາ ຖືກ ມັນກໍໄດ້ຈັກເບ້ຍ ສີ່ຄົນ ໂອ້ໂຫ. ຜູ້ໜຶ່ງເປນີ້ ມັນກໍຮອດ 200 ແຫຼະ. ຄ່ອຍ ຄ່ອຍໄປ. ໂອ້ ຄັກເນາະ ອັນເປັນບ່ອນທີ່ວ່າອັນເອົາຂີ້ດິນມາໃສ່ງ່າຍດີເນາະ. ກໍງາມເປັນແບບ ດິນ ຂີ້ດິນດຳອີກ ເນາະ ຂີ້ດິນມີຝຸ່ນໝົດແຫຼະພີ່ນ້ອງ ຂີ້ດິນນີ້. ເອົາໄປໃຫ້ອີນ້ອຍ ອີນ້ອຍຫັ້ນມາກ່ອນ ເອົາໄປນະ ອີນ້ອຍ ອີນ້ອຍມາ. ຍົວະອີມົກອີເຈົ້າມາ. ໂອ້ຍ ບໍ່ຖ້າຍົວະ ບໍ່ຖ້າຍົວະ ຄັນເຂົາຊິມາໃຫ້ເຂົາມາເອງ. ເຮົາພໍເຮົາເອົາໃຈເຂົາຫຼາຍແລ້ວ ເຂົາຊິມາເຂົາມາເອງ ເຂົາບໍ່ມາກໍຢ່າ ບໍ່ ຢ່າໄປຍົວະ. ບໍ່ແມ່ນນ້ອງ ອັນນັ້ນ ເອົາອ່າງດຳນະນ້ອງ ບໍ່ໄດ້ ອັນນັ້ນໃສ່ໄກ່ນ້ອງ. ເອີ ຢູ່ບົນອ່າງນັ້ນນ້ອງ. ເອົາອ່າງ ເອົາອ່າງດຳນະ ນີ້ໆໆ ຢູ່ ເອີ ເອົາອ່າງດຳ ບ່າວນູນວ່າຊິເອົາມາໃສ່ອັນນັ້ນ ພີ່ນ້ອງເອີຍເນາະ. ອັນນີ້ຖືວ່າເປົ້າໝາຍຂອງພວກເຮົາກໍຊິແມ່ນ ເຄິ່ງໜຶ່ງເຮົາກໍຈະໄດ້ອັນນັ້ນເນາະພີ່ນ້ອງ ຈຳນວນ 1,200 ກວ່າເບ້ຍ. ຮະ? ຜູ້ໃດ? ບຸນຫຼອດຂີ້ເຫ່ຍແລ້ວ. ເດັກນ້ອຍກໍຈັ່ງຊັ້ນລະ ຂີ້ເຫ່ຍເລີຍບຸນຫຼອດນະ. ເອົາມາລ້າງເລີຍ ລ້າງ ລ້າງເລີຍ. ແມ່ມັນເຫ່ຍ ລູກລະເຫ່ຍ. ເອົາ ມື້ນັ້ນວ່າຢູ່ ຄັນເຮົາໄປ ມອຍໄປຈັບຈະເຕະບໍ່ ບໍ່ເວົ້າຫຍັງເລີຍ. ໄປຊອກເລື່ອງອີກແລ້ວອັນນີ້ ຊອກເລື່ອງເລີຍ. ເອົາແນວໃດກະສູ້ຊົນໃຫ້ບັກນູນເອົາຄືນໃຫ້ໄດ້. ໄດ້. ສູ້ຊົນ ເພາະວ່າດູຕົນເຂົາຊີວິດຄູ່ ເຂົາມີຜົວມີເມຍນຳລູກ. ເພາະແຕ່ກີ້ເດີ ແຕ່ກີ້ມັນຢູ່ປ່າ ມັນກະບໍ່ໄດ້ມີຄວາມອົບອຸ່ນນະ. ມັນຢາກໄປໃສມັນກະໄປ ນ້ອງນົກ ສຳຄັນກະປ໋ອງເດີ ຈູດໃຫ້ມັນໝົດເດີ ໂຕມັນເປື່ອຍບໍ່ໄດ້ຫັ້ນນະ. ເອົາເຂົາເປັນຄູ່ຜົວເມຍກັນຊະ ຕົ້ນຊາດເຂົາ. ອັນນີ້ແຫຼະອ່າງດຳນະ ເອົາໃສ່ແລ້ວກໍຫ້າມກັນ ຄົນລະແນວເນາະ ຄົນລະພາສາກັນເນາະ. ນີ້ ອ້າຍນູນເພິ່ນກໍເປົ່ານ້ຳ ເຮົາຫ້າມນຳກັນເນາະນ້ອງເນາະ ເຮົາຫ້າມກັນເນາະ. ເບິ່ງ ພີ່ນ້ອງເອີຍ ເປົ່ານ້ຳກໍຈະຊ່ວຍເພິ່ນ ເອົາໂຕໃດກ່ອນ? ເອົາໂຕນີ້ກ່ອນກໍໄດ້ ເອົາມາໃສ່ ຊ່ອງນີ້. ຄ່ອຍໃສ່ ນີ້ໄດ້ຫຼາຍ ຫຼາຍໄປ ຫຼາຍໄປລະ. ເຄີຍໄລ່ນັ້ນກະໜ້າຈະພໍດີລະ ເອົາລົງຕື່ມໜ້ອຍໜຶ່ງກະດີ. ພີ່ນ້ອງເອີຍເນາະ ແລະແລ້ວຫຼັງຈາກທີ່ພວກເຮົາໄດ້ ຂ້ຽນບ່ອນທີ່ປູກເພາະເບຍເນາະ ກໍຖືວ່າສຳເລັດໝົດແລ້ວພີ່ນ້ອງເອີຍເນາະ. ກໍຖືວ່າຕອນນີ້ກໍຄືດັ່ງທີ່ບ່າວບຸນນຳໄດ້ບອກ ເວົ້າໄປແລ້ວພີ່ນ້ອງເອີຍເນາະ. ກໍຖືວ່າ ແລ້ວນີ້ເຮົາກໍຈະໄດ້ພັກຜ່ອນ ເພາະວ່າໄດ້ປະສານທາງເທວະດາໄວ້ແລ້ວ ໃຫ້ເພິ່ນຫົດນ້ຳລົງມາ ເຮົາຈະໄດ້ພັກຜ່ອນພີ່ນ້ອງເອີຍ. ໂທ້ ຖືວ່າຫຼາຍຄັ້ງແລ້ວເດ້ ທີ່ວ່າປະສານຖືກຕ້ອງນີ້ນະພີ່ນ້ອງເນາະ. ນີ້ ເບຍເຮົາກໍຢູ່ຫັ້ນພີ່ນ້ອງເອີຍເນາະ. ບັດນັ້ນໄປເບິ່ງພີ່ນ້ອງເອີຍ. ໂທ້ ຕົກແຮງຂະໜາດເລີຍເນາະ. ນີ້ ກໍດີໃຈພີ່ນ້ອງເນາະ ຝົນຕົກມາເຂົາເຈົ້າກໍມີບ່ອນຢູ່ບ່ອນນອນ ເປັນຂອງໃຜຂອງມັນ ບໍ່ປຽກຄືແຕ່ກ່ອນເນາະ. ໂອ້ຍ ດີໃຈ ດີໃຈພີ່ນ້ອງ. ສ່ວນສາວນົກກໍທຸ່ມເທອະນາໄມໝົດເລີຍພີ່ນ້ອງເອີຍ. ດີໃຈນຳນ້ອງນົກເນາະ. ຫຸ່ນໄຟກໍຍັງຕວດ ຕວດ ຕວດຢູ່ພີ່ນ້ອງເອີຍເນາະ. ໂອ້ ເຊົາລະຝົນນີ້. ໂອ້ ທຸກຄົນເນາະ ເຫັນບໍ່ ນ້ຳນະ ໄຫຼດິນໄຫຼລ່ອງພີ່ນ້ອງເອີຍເນາະ. ໄປເບິ່ງເລີຍເນາະ ເພາະນີ້ຝົນກໍເຊົາແດ່ລະ. ເປັນແຕ່ບຸນເດ້ພີ່ນ້ອງເອີຍເນາະ. ຄິດອັນໃດກໍຄືວ່າໄດ້ດັ່ງປາດຖະໜາແທ້. ໂອ້ ປູກໝາກແຄນມັນກໍຄືກັນ ປູກແລ້ວກໍວ່າຢາກໃຫ້ມັນຕົກມາເນາະ ມັນກໍຕົກມາແທ້ໆ ພີ່ນ້ອງ ເຫັນໄໝ? ອັນນີ້ເນາະ ພຸ້ນ ໂທ້ ນີ້ ເຮົາຊິໄດ້ຍົກອອກໄປໄວ້ທາງເຂດນັ້ນກ່ອນ. ອັນນີ້ມັນຖືກນ້ຳແຮງໂພດນີ້ ຖືກນ້ຳໃສ່ຂາພີ່ນ້ອງເອີຍເນາະ. ນີ້ຜົນງານຄວາມສາມັກຄີຂອງທຸກໆຄົນເນາະ ອ້າຍເຟືອງ ບ່າວນູນ ອ້າຍຄູນ ມີທັງບ່າວໄລ ສາວລີ ສາວຕິກ ສາວນົກ ພີ່ນ້ອງເອີຍເນາະ ໃນການອະນາໄມ. ອັນນີ້ແດ່ພີ່ນ້ອງເອີຍ ໃຫ້ແບ່ງວຽກໃຫ້ທາງສາວນົກນຳພາຜູ້ຍິງອະນາໄມນີ້ຖ້າ ສ່ວນຜູ້ຊາຍນັ້ນກໍ ຈັ່ງຊີ້ລະພີ່ນ້ອງເອີຍ. ໂອ້ ຊິໄດ້ເອົາອອກກ່ອນເນາະ ອອກໄປແຖວນີ້ ອອກໄປປະທາງນັ້ນກ່ອນພີ່ນ້ອງເອີຍເນາະ. ນີ້ ເມື່ອຍເລີຍພີ່ນ້ອງເອີຍ ມື້ນີ້ ຂະໜາດວ່າເປັນຄົນ ຄົນເຂົາຊິ ໂອ້ ພີ່ນ້ອງເອີຍເນາະ. ເບິ່ງວ່ານ້ຳຊິຂົນອອກກ່ອນ ມັນນ້ຳຫຼາຍໂພດນີ້ນະເນາະ. ນີ້ແກ່ນອັນນີ້ກະກຳລັງອອກນີ້ ກຳລັງແມ່ນພີ່ນ້ອງ. ໂອ້ ຕົວນີ້ຢ້ານມັນຊິ ພີ່ນ້ອງເອີຍ ອອກກ່ອນ ອອກກ່ອນ ອອກກ່ອນ. ໂອ້ ດູໆໆ ມັນຖືກນ້ຳຫຼາຍໂພດແລ້ວ ບໍ່ໄດ້ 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 ນີ້ເນາະ. ເອົາໄວ້ນັ້ນນີ້ ນີ້ເນາະ. ໂອເຄ ໂອເຄ ຖືກນ້ຳຫຼາຍກໍບໍ່ດີເດ້ພີ່ນ້ອງເອີຍເນາະ. ໂອ້ ກະຕົກເອົາແທ້ວ່າ. ຈັ່ງຊັ້ນແຫຼະພີ່ນ້ອງ ບ່າວບຸນນຳຈະໄດ້ຂົນແຖວນີ້ອອກໄປປະນີ້ໃຫ້ໝົດພີ່ນ້ອງເອີຍເນາະ. ຖືວ່າສຳເລັດກັນໄປພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.